ພິທີເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາຄວາມເປັນໄປໄດ້ຂອງການສ້າງເຂື່ອນໄຟຟ້ານ້ຳຕົກຂະໜາດນ້ອຍ ນ້ຳຈັ້ງ ຢູ່ເຂດບ້ານພູຫົວຊ້າງ, ເຂື່ອນໄຟຟ້ານ້ຳຕົກນ້ຳແຟງບ້ານອອມ, ໄຟຟ້າພະລັງງານແສງຕາເວັນ ແລະ ໄຟຟ້າພະລັງງານລົມ ກຳລັງຕິດຕັ້ງ 5 ເມກາວັດ ແລະ ການທ່ອງທ່ຽວຕິດພັນກັບການພັດທະນາເຂື່ອນໄຟຟ້າ ແລະ ກັງຫັນລົມ. ພິທີເຊັນບົດບັນທຶກຄວາມເຂົ້າໃຈເພື່ອສຶກສາຄວາມເປັນໄປໄດ້ຂອງການສ້າງເຂື່ອນໄຟຟ້ານ້ຳຕົກຂະໜາດນ້ອຍ ນ້ຳຈັ້ງ ຢູ່ເຂດບ້ານພູຫົວຊ້າງ, ເຂື່ອນໄຟຟ້ານ້ຳຕົກນ້ຳແຟງບ້ານອອມ, ໄຟຟ້າພະລັງງານແສງຕາເວັນ ແລະ ໄຟຟ້າພະລັງງານລົມ ຢູ່ບ້ານທົ່ງຄູນ ເມືອງອະນຸວົງ ແຂວງໄຊສົມບູນ ກຳລັງຕິດຕັ້ງ 5 ເມກາວັດ ແລະ ການທ່ອງທ່ຽວຕິດພັນກັບການພັດທະນາເຂື່ອນໄຟຟ້າ ແລະ ກັງຫັນລົມ ລະຫວ່າງຄະນະກຳມະການປົກຄອງແຂວງໄຊສົມບູນ ຕາງໜ້າໂດຍຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງໄຊສົມບູນ ແລະ ກຸ່ມບໍລິສັດບ້ານຝາຍຈຳກັດຜູ້ດຽວ ແລະ ບໍລິສັດ VLS Holding ຈຳກັດຜູ້ດຽວ ໄດ້ຈັດຂຶ້ນໃນວັນທີ 20 ມັງກອນ 2026 ທີ່ຫ້ອງປະຊຸມຫ້ອງວ່າການແຂວງ ໂດຍການເຂົ້າຮ່ວມຂອງທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງໄຊສົມບູນ, ພົນຈັດຕະວາ ບົວພັນ ອິນທະປັນຍາ ປະທານຄະນະກຳມະການປົກຄອງແຂວງ, ມີຄະນະນຳຂອງແຂວງ, ປະທານບໍລິສັດບ້ານຝາຍຈຳກັດຜູ້ດຽວ ແລະ ບໍລິສັດ ELS Holding ຈຳກັດຜູ້ດຽວ ພ້ອມດ້ວຍທີມງານ ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງຂອງແຂວງ ແລະ ເມືອງອະນຸວົງເຂົ້າຮ່ວມ. ໃນພິທີ, ຄະນະຈັດຕັ້ງພິທີໄດ້ຂຶ້ນລາຍງານກ່ຽວກັບຂໍ້ມູນພື້ນຖານ ແລະ ເນື້ອໃນຂອງບົດບັນທຶກທີ່ຈະໄດ້ລົງນາມກັນ, ເຊິ່ງຈຸດປະສົງໃນຄັ້ງນີ້ແມ່ນພິທີເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາຄວາມເປັນໄປໄດ້ຂອງການສ້າງເຂື່ອນໄຟຟ້ານ້ຳຕົກຂະໜາດນ້ອຍ ນ້ຳຈັ້ງ ຢູ່ເຂດບ້ານພູຫົວຊ້າງ, ເຂື່ອນໄຟຟ້ານ້ຳຕົກນ້ຳແຟງບ້ານອອມ, ໄຟຟ້າພະລັງງານແສງຕາເວັນ ແລະ ໄຟຟ້າພະລັງງານລົມ ຢູ່ບ້ານທົ່ງຄູນ ເມືອງອະນຸວົງ ແຂວງໄຊສົມບູນ ກຳລັງຕິດຕັ້ງ 5 ເມກາວັດ ແລະ ການທ່ອງທ່ຽວຕິດພັນກັບການພັດທະນາເຂື່ອນໄຟຟ້າ ແລະ ກັງຫັນລົມ ຂອງກຸ່ມບໍລິສັດບ້ານຝາຍຈຳກັດຜູ້ດຽວ ແລະ ບໍລິສັດ ELS Holding ຈຳກັດຜູ້ດຽວ, ເຊິ່ງບົດບັນທຶກຄວາມເຂົ້າໃຈມີອາຍຸ 18 ເດືອນ, ມອບເງິນຄ້ຳປະກັນໂຄງການ 30,000 ໂດລາສະຫະລັດ. ພ້ອມນີ້ກໍຕ້ອງໄດ້ປະກອບສ່ວນເງິນຕິດຕາມ ແລະ ຄຸ້ມຄອງໂຄງການໃນແຕ່ລະໄລຍະ. ການສຶກສາຄວາມເປັນໄປໄດ້ໃຫ້ພາກສ່ວນທີ່ກ່ຽວຂ້ອງຂອງແຂວງຕາມການຄິດໄລ່ຕົວຈິງໃນການລົງຕິດຕາມ, ນອກນັ້ນກໍຕ້ອງປະຕິບັດພັນທະຕ່າງໆຕາມບົດບັນທຶກຄວາມເຂົ້າໃຈທີ່ໄດ້ກຳນົດໄວ້ຕາມລະບຽບການ. ຈາກນັ້ນກໍໄດ້ຮ່ວມກັນລົງນາມເຊັນບົດບັນທຶກຄວາມເຂົ້າໃຈ, ເຊິ່ງຕາງໜ້າອົງການປົກຄອງແຂວງລົງນາມໂດຍ ທ່ານ ໄຊຍະເດດ ວົງສາລະວັນ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ທ່ານ ຜາທໍ ຕົງເຢີທໍ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ຕາງໜ້າຄະນະກຳມະການປົກຄອງເມືອງອະນຸວົງ ແລະ ຝ່າຍກຸ່ມບໍລິສັດບ້ານຝາຍຈຳກັດຜູ້ດຽວ ໂດຍທ່ານ ຈັນທະລາ ມີລັດຕະນະແພງ ປະທານກຸ່ມບໍລິສັດບ້ານຝາຍຈຳກັດຜູ້ດຽວ ແລະ ທ່ານ ສະໂນ ວິໄລສັກ ປະທານບໍລິສັດ ELS Holding ຈຳກັດຜູ້ດຽວ ໂດຍຊອງໜ້າທ່ານ ພອຍຄຳ ຮຸ່ງບຸນຍວງ ແລະ ພົນຈັດຕະວາ ບົວພັນ ອິນທະປັນຍາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງອົງການປົກຄອງແຂວງ, ເມືອງອະນຸວົງ ແລະ ຝ່າຍບໍລິສັດເຂົ້າຮ່ວມເປັນສັກຂີພະຍານ.